ສະບາຍດີໝູ່ເພື່ອນຊາວຢູທູບ. ມື້ນີ້ເຮົາຊິຍ່າງໄປໂຮງຮຽນເນາະ ເພາະວ່າບໍ່ມີລົດໄປໂຮງຮຽນ. ທຸກ ນີ້ກໍຄືອຸປະກອນໃນການຮຽນ ປຶ້ມສອງຫົວພ້ອມ. ເວົ້າດັງຫຼາຍເຂົາຊິຕື່ນ. ນີ້ຄືຫ້ອງເຮົາ ໄປແຕ່ເດິກແຕ່ເຊົ້າ ເພື່ອຊິຮອດໂຮງຮຽນນີ້ປະມານ 15 ນາທີ. ແຕ່ກະຢ່າມັນ ເພື່ອອະນາຄົດເຈົ້າຂອງ. ບໍ່ຮຽນກໍບໍ່ໄດ້ອີກ ຢາກອອກໂຮງຮຽນກໍບໍ່ໄດ້. ຜູ້ສາວ ຜູ້ສາວ ຜູ້ສາວເຂົາດອກ ບໍ່ແມ່ນຜູ້ສາວຂ້ອຍ. ມື້ນີ້ວັນວາເລນທາຍແລ້ວເດີ. ເຮົາຊິຍ່າງໄປໂຮງຮຽນນີ້ໃຊ້ເວລາປະມານ 15 ຫຼື 20 ນາທີ ມັນໄກ. ຖ້າບໍ່ຮຽນນີ້ກະວ່າໄດ້ອະນາຄົດເຈົ້າຂອງ ເຮັດໄດ້ຊະ ບໍ່ມີລົດກະຍ່າງໄປ ອຸປະກອນບໍ່ມີຫຍັງຫຼາຍ ບິກກະປຶ້ມ. ແນ່ ໝາອັນນີ້ຊິຄົມຂ້ອຍ ຄົມກູເບິ່ງເລີຍ ກູຊິແລ່ນ. ອາກ້ອຍ ອັນນີ້ເພື່ອຊິຮອດໂຮງຮຽນນີ້ຕາຍແທ້ໆ. ອົດເອົາ ອີກ 5-6 ເດືອນກໍຈົບແລ້ວ. ນີ້ແຫຼະ ການໃຊ້ຊີວິດປະຈຳວັນຂອງຢູທູບເບີ ຢູທູບເບີ. ເອີຍ ຕາມມາ ໃຊ້ຊີວິດງ່າຍໆ ເມືອເຮືອນກໍກິນແຈ່ວ ບາງທີກໍບໍ່ກິນເລີຍ. ອາຫານຫຼັກກໍຄືຕົ້ມໝີ່. ເຂົາຊິວ່າບັກອາກ້ອຍຜີບ້າ ແຕ່ກໍບໍ່ເປັນຫຍັງ. ນີ້ ຍາຍສີບໍ່ມັກໝາກມີ້ ເຫັນບໍ່ໝາກມີ້ ຢາງມັນຕິດມືອີ່ຫຼີ. ອັນນີ້ຊອຍທາງເຂົ້າມາ ຕາຍໂລດ. ອັນນີ້ເພື່ອຮອດໂຮງຮຽນ ມັນຊິມີຄົນຮັບເອົາເຮົາຢູ່ບໍ່? ໝູ່ກໍກຳລັງຂີ່ລົດມາຮັບ ກໍຈັກຮອດໃສແຫຼະ. ນີ້ເຫັນບໍ່? ອອກທາງໃຫຍ່ໜ້ອຍໜຶ່ງ. ໂຮງຮຽນເຮົາກໍໄກອີ່ຫຼີ ໄກເກີນ. ເດັກນ້ອຍແນມ ບັກອາກ້ອຍ ບັກອາກ້ອຍ. ໂອ້ໂຫ ຂ້ອຍອາໄສຢູ່ປາກເຊ 2 ປີ. ແຕ່ກໍບໍ່ເປັນຫຍັງ ມາຮຽນແຫຼະກໍຕ້ອງຮຽນໃຫ້ຈົບ. ຖ້າບໍ່ຈົບກໍສະຫຼົບຄາຕີນໃຫ້ເຂົາ. ນີ້ແຫຼະ ໂຄດໄກເລີຍ ເພື່ອຮອດນີ້ ຂີ້ຝຸ່ນນີ້ເຕັມຕີນ. ແຕ່ກໍຢ່າມັນ ເຕັມກໍບໍ່ເປັນຫຍັງ ອົດເອົາ. ເສັ້ນທາງທີ່ເຮົາເລືອກເດີນ ເລືອກຍ່າງ ຈຳເປັນກໍຕ້ອງໄປໃຫ້ຮອດ. ບາງຄົນກໍແນມ ແນມກໍຢ່າມັນ ເຂີນໆ ອາຍໆ ແດ່ໜ້ອຍໜຶ່ງ. ໂອ້ 4 ນາທີ ເພື່ອຮອດນີ້ 15 ນາທີ ເຊື່ອຂ້ອຍໂລດ ຕາຍໂລດ. າຍແທ້ໆ ບໍ່ຕາຍກໍຂ້າງເລື່ອງ FC ມື້ແລງ ມື້ແລງລະຊິພາກເກມ Free Fire ລົງຊ່ອງ YouTube ເດີ. ມື້ແລງຂ້ອຍຊິຫຼິ້ນເກມ ບໍ່ຕະຫຼົກປານໃດ ກໍເຂົ້າເບິ່ງເຮົາແດ່. ໂອ້ ເພື່ອຮອດອັນນີ້ຕາຍແທ້ໆຂ້ອຍ. ໂອ້ ຕີນຂາວເບິດອັນນີ້ ຜູ້ສາວແນມບັກກະກ້ອຍຍ່າງໄປໂຮງຮຽນ. ແນ່ ບັກໃດກະແນມ ອາກ້ອຍ ຫັ້ນ ເດັກນ້ອຍເຂົາວ່າ ບັກ ອ້າຍ ພໍ່ ພໍ່ ອາກ້ອຍ ພໍ່. ຍ່າງໄປຫຼິ້ນ ຫາອາກ້ອຍເລີຍ ສອງຄົນເລີຍ. ອາກ້ອຍນີ້ດັງໄດ໋ ທົ່ວປະເທດເລີຍ ຢູ່ປາກເຊດອກ ປະເທດປາກເຊ. ຂໍຂ້າມທາງກ່ອນ. ຮອດຊອຍເລີຍ ດຽວກ່ອນ. ອາໂກ ອົດເອົາ ເປື້ອນຂະໜາດເລີຍຕີນນີ້ ເພື່ອຮອດໂຮງຮຽນ 6 ນາທີ ໂອ້ໂຕ 15 ນາທີແທ້ໆ. ອັນນີ້ຄືຄິວລົດເມກຽງໄກ. ຄັນບໍ່ໄປໂຮງຮຽນນີ້ກໍບໍ່ໄດ້ ຊິບໍ່ໄດ້ໃບຈົບ ໄດ້ໃບປະລິນຍອກປະລິນຍາ. ເອົາ ອະນຸ ຄ່ອຍໆຮຽນໄປນີ້ແຫຼະ ມາຮຽນແຫຼະເສຍເງິນແຫຼະ ຊິເຊົາກໍເຊົາບໍ່ໄດ້. ນະ FC ເຮົາແນມເດ້ ມີແຕ່ເດັກນ້ອຍ ມີແຕ່ເດັກນ້ອຍມັກອາກ້ອຍ ແຕ່ກໍບໍ່ເປັນຫຍັງ ຜູ້ໃຫຍ່ກໍມັກຢູ່ ຄົນເຖົ້າ. ເຮີ ຊີວິດເນາະ ຍ່າງໄປໂຮງຮຽນຄູ່ມື້ ຕາຍແລ້ວ. ຈັກແຮມປີ ຍັງ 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 ຍ່າງ ແນ່ ອາກ້ອຍ FC ອາກ້ອຍຫຼາຍ ຍ່າງໄປໂຮງຮຽນກໍມີຄົນທັກ ລົດຊິຊົນ. ໂອ້ ເມື່ອຍ ບໍ່ເປັນຫຍັງ. ແນ່ ເຂົາວ່າໄປບໍ່ອາກ້ອຍ ອາກ້ອຍກໍວ່າບໍ່ເປັນຫຍັງ. ໃກ້ຊິຮອດໂຮງຮຽນເຮົາແລ້ວ. ໂອ້ ຊີວິດເອີຍ. ມື້ແລງຊິພາກເກມ Free Fire ມັນມ່ວນເລີຍ ຊິເວົ້າມັນມ່ວນເລີຍ ຊິເວົ້າຕະຫຼົກ ບໍ່ຕະຫຼົກກະຫົວເດີ ຕະຫຼົກກະຫົວ ບໍ່ຕະຫຼົກກະຫົວ. ໂຫ ໄກແຮງອີ່ຫຼີອັນນີ້. ໂອ້ ລົດຊົນເດ້ ຕາຍ. ເຫື່ອແຕກເລີຍ ຕີນກະດຳໝົດເລີຍ ຕາຍໂລະ. ມີຄົນງຶກຫົວໃສ່. ຄັນຂ້ອຍຍ່າງເລາະແຖວນີ້ ໃຜກໍຮູ້ຈັກດອກ ແຕ່ຂ້ອຍບໍ່ຈັກເຂົາ. ເມື່ອຍແຮງອີ່ຫຼີອັນນີ້ 90 ນາທີ ໂອ້ ຍ່າງ 10 ນາທີ. ຍັງບໍ່ຮອດໂຮງຮຽນຢູ່ດຽວນີ້. ເຂົ້າຫ້ອງແລ້ວບໍ່ຈັກອັນນີ້ ຢ່າວ່າເດ້ ເຂົ້າຫ້ອງແລ້ວ. ໂອ້ ໄກອີ່ຫຼີ. ໂອ້ ສາວຍິ້ມໃສ່. ເອີຍ ໂອ້ ຍ່າງອ້ອມອີກນີ້ ຮອດໂຮງຮຽນແລ້ວນີ້. ໝູ່ຈະຮຽນນຳກັນນະ. ໃຜບັກໃດ? ຜົມຍິກໆແດ່ ຢູ່ຫໍພັກຫັ້ນນະ. ຜົມຍິກໆແດ່. ຈະລອງໄລ່ຊື່ຜູ້ຊາຍຈະມາເບິ່ງນະ. ຄຳພົງ ແສງຄຳພົງ. ເອີ ນ້ອງແຕ່ເຂົາວ່າບໍ່ຕ້ອງໄປຊື້ດອກ ເພາະວ່າອ້າຍຊື້ແລ້ວ. ໂອ້ ຮອດໂຮງຮຽນແລ້ວ ອາຈານຈອດເອົາຫັ້ນ ເຫັນບໍ່? ຕໍ່ທໍ່ເສີຍ ບໍ່ຕໍ່ຊ່ອຍອີກ ຈອດເອົາກະໜີເລີຍ. ນີ້ຮອດໂຮງຮຽນແລ້ວນີ້ ຮອດວິທະຍາໄລການເງິນພາກໃຕ້ແລ້ວເດີ້. ເມື່ອຍ ເມື່ອຍແຮງອີ່ຫຼີ. ແບບນີ້ແຫຼະ ຄັນບໍ່ຮຽນກໍນີ້ແຫຼະ ອະນາຄົດເຈົ້າຂອງ. ມີໂອກາດຮຽນແລ້ວກໍຮຽນໄປຊະ. ນີ້ຄືຫ້ອງການໃຫຍ່ ນີ້ຄືຫ້ອງຮຽນເຮົາ ຮຽນທຸກມື້ທຸກວັນ. ເບິ່ງພຸ້ນ ເກີບຈົນມີແຕ່ຂີ້ຝຸ່ນ. ຜູ້ສາວນີ້ ນີ້ ບາຍບາຍ ບາດນີ້. ຢ່າລືມກົດໄລ ກົດຕິດຕາມ ກົດຊັບສະໄຄຣບ ຜູ້ສາວ.